ຈະເລີນພອນ ສະບາຍດີ ອອກຕົນສັດທາຍາດໂຍມ. ຂະນະນີ້ກຳລັງເດີນທາງໄປຮ່ວມສູດສາທະຍາຍພະໄຕປິດົກນານາຊາດ ຢູ່ທີ່ຕົ້ນສີມະຫາໂພ ປະເທດອິນເດຍ. ມື້ນີ້ກໍຖືວ່າເປັນວັນສິນ 15 ຄ່ຳຂອງເດືອນ 1 ລາວ ປີພະພຸດທະສັກກະຣາດ 2568. ໄປເອົາບຸນນຳກັນເດີ ສັດທາຍາດໂຍມ. ໃຫ້ເບິ່ງບັນຍາກາດຕາມເສັ້ນທາງ. ລົດກໍຈະຫຼາຍໆແດ່. ນີ້ຄືເສັ້ນທາງກຳລັງເດີນໄປທີ່ຕົ້ນໂພ ລົດກໍຈະຫຼາຍໆ ບີບແຕຣໄລ່ກັນ. ຈະໄດ້ຖ່າຍໄປຕາມເສັ້ນທາງໄປຮອດໂພ ຮອດເຂດສະຖານທີ່ ແລ້ວເພິ່ນບໍ່ໃຫ້ເອົາໂທລະສັບເຂົ້າໄປໃນ ບໍ່ສາມາດເອົາໂທລະສັບເຂົ້າໄປຖ່າຍຮູບໄດ້. ເອົາຮູບລົງແຕ່ລະເທື່ອກໍອາໄສພໍ່ແມ່ຄູບາອາຈານຜູ້ທີ່ມີບັດຂຽວເປັນພະນັກງານ ສາມາດເອົາເຂົ້າໄດ້. ນີ້ກໍຈະເປັນປ້ອມຍາມຕຳຫຼວດ ຕຳຫຼວດຍາມ. ຢູ່ປະເທດອິນເດຍຂະນະນີ້ກະ 12 ໂມງ 46 ນາທີ. ອາກາດກະພໍດີຢູ່. ຢູ່ຕາມແຄມທາງກໍຈະມີຮ້ານຂາຍເຄື່ອງ ຮ້ານຂາຍເຄື່ອງ ຮ້ານຂາຍເຄື່ອງສຳລັບຄູບາອາຈານ ແລະກະອອກຕົນສັດທາຍາດໂຍມ. ຮອດສະຖານທີ່ບ່ອນລົດຈອດແລ້ວ. ອັນນີ້ກໍຈະເປັນເສັ້ນທາງບ່ອນເຂົ້າໄປຫາຕົ້ນໂພໃຫຍ່. ຈະໄດ້ຖ່າຍຮອດພະທາດເຈດີ ແລ້ວຈະເອົາໂທລະສັບໄປຝາກໄວ້. ອໍ ນະມັດສະການພະອາຈານ. ພະອາຈານຄຳພັນ ສຸຂາທຳມະວົງ. ນະມັດສະການເດີ ຂ້ານ້ອຍເດີ. ຄົນກໍຈະຫຼາຍໆແດ່ ຊ່ວງບ່າຍກຳລັງເຂົ້າໄປສູ່ສາທະຍາຍພະໄຕປິດົກ ຄົນກໍຫຼາຍໆ. ໄດ້ຖ່າຍບັນຍາກາດໃຫ້ສັດທາຍາດໂຍມໄດ້ເບິ່ງ. ຊິເຂົ້າໄປໃນພະເຈດີຕົ້ນສີມະຫາໂພ ຢູ່ເທິງຈອມພະທາດເຈດີກໍແມ່ນທອງຄຳ ເຂົາເຈົ້າໃສ່ 289 ກິໂລ. ອະນຸໂມທະນາເດີ ສັດທາຍາດໂຍມທຸກຄົນທຸກທ່ານເຂົ້າມາເບິ່ງ ໄດ້ເຫັນພະທາດເຈດີ ແລ້ວກໍເຫັນຕົ້ນສີມະຫາໂພ ຢູ່ທາງດ້ານນອກນຳພໍເຫັນ. ອອກມາພີ້ກໍສັນຍານອິນເຕີເນັດກໍບໍ່ຄ່ອຍດີປານໃດ. ໄປທາງດ້ານຂ້າງ ຖ່າຍບັນຍາກາດໃຫ້ສັດທາຍາດໂຍມໄດ້ເຫັນ. ອັນນີ້ກໍເປັນບ່ອນກວດເຄື່ອງກວດຄົນ ເພິ່ນຫ້າມເອົາໂທລະສັບເຂົ້າໄປ ຫ້າມໂທລະສັບເຂົ້າໄປກວດ. ໄດ້ຖ່າຍບັນຍາກາດທາງຂ້າງນອກໃຫ້ຍາດໂຍມໄດ້ເຫັນ. ຕອນບ່າຍໆ ອາກາດກະຈະຈາດໆແດ່ຈັກໜ່ອຍ. ສາທຸນຳກັນເດີ. ຈະຝາກຄລິບໃຫ້ສັດທາຍາດໂຍມໄດ້ເຫັນພຽງສ່ຳນີ້ ຈະເຂົ້າໄປກາບໄຫວ້ສູດສາທະຍາຍພະໄຕປິດົກນຳໝູ່ຄະນະສົງ. ຂໍຈົບໄລຟ໌ສົດພຽງເທົ່ານີ້. ຂໍອະນຸໂມທະນາ ຂໍຂອບໃຈ.